ໂອ້ຍ ບໍ່ມີດອກ. ຮະ? ບໍ່ມີເລື່ອງເປັນດຽນ. ຮະ? ບໍ່ມີ. ອ່ານອອກຢູ່ລະຫວາ? ໂດຍ. ຈະອ່ານ ອ່ານວ່າຈັ່ງໃດ? ອ່ານໃຫ້ອ້າຍຟັງໂລດ ບໍ່ເປັນຫຍັງ. ລາວວ່າ ບ່າວລີ ນ້ອງພອນຖືພາ ມີລູກໃນທ້ອງ ນັ້ນນະ ມີລູກໃນທ້ອງ ອາການແບບນີ້ ແຕ່ນ້ອງບໍ່ກ້າເວົ້າຄວາມຈິງ ນ້ອງມີທ້ອງ ພານ້ອງໄປຝາກທ້ອງໃຫ້ໝໍດູແລລູກ ແລະ ແມ່ໃຫ້ປອດໄພ ບ່າວລີ. ທ້ອງກໍໄປ. ນ້ອງນະ ແມ່ນບໍ່ນ້ອງ ແມ່ນຫຼືບໍ່ແມ່ນ ຢ່າຕົວະກັນໄດ໋. ໂດຍ ພານ້ອງໄປຫາໝໍດີທີ່ສຸດ ບ່າວລີ ປ່ອຍໄປ ຢ້ານເປັນແນວອື່ນ ແຕ່ວ່ານ້ອງມີຂ່າວດີ. ມີຂ່າວດີແບບໃດ? ທາງ ໂຕ ຮອດໃສແລ້ວລະ? ຮອດຮາກບໍ່ຮາກແກ້ວມັນລະບໍ່? ພີ່ນ້ອງເອີຍ ເປີດພາບມາກະເຫັນກັບຄວັນໄຟ ກັບນ້ອງໆ ເພິ່ນພາກັນກຳລັງກຸມຂຸດຕໍເນາະ ຄວັນກຸມຢູ່ ພີ່ນ້ອງເອີຍ. ດີໂດ ມື້ວານນີ້ເຮົາກຳລັງພາກັນກົ່ນໄດ້ສ່ຳໃດສ່ຳໜຶ່ງ ແຕ່ວ່າມື້ນີ້ນີ້ໄດ້ເລິກເຕີບແລ້ວ ພີ່ນ້ອງເອີຍເນາະ. ນ້ອງໆ ເພິ່ນພາກັນມາຂຸດຕໍ ບໍ່ ຮາກມັນຮອດພຸ້ນອັນນັ້ນເນາະ. ໂອ້ ຍາວອີ່ຫຼີນີ້ ບ້າໂທ້. ສະບາຍດີເດີຫຼ້າເດີ. ສະບາຍດີຍາມແລງ ຄ່ຳມືດຕື່ນຕາແລ້ວ ຍັງບໍ່ພາກັນຢ່າຢູ່. ບ້າໂທ້ ພາກັນເຮັດວຽກເຮັດງານ ບໍ່ໄດ້ຫວງເນື້ອຫວງໂຕ ບໍ່ໄດ້ຫວງເສື້ອຫວງຜ້າ ພີ່ນ້ອງເອີຍເນາະ. ນັ່ງໃສ່ເລີຍ ຈະແມ່ນວ່າຄວັນກຸ້ມໆ. ເອົ້າ ບ່າວລີເອງກະເຂົ້າມາຫາທາງນ້ອງໆ ເພິ່ນຍາມມື້ຄ່ຳມື້ແລງ ພີ່ນ້ອງເອີຍ ເພາະວ່າຫຼາຍທາງໄປ ຫຼາຍວຽກຫຼາຍງານໄປ ເພື່ອຊິມາຮອດກໍ ໂອ້ຍ ຊີ້ແຫຼະ ພີ່ນ້ອງເອີຍ ຈົນຄ່ຳເນາະ. ມານຳກັນຫຼາຍຄູ່ຫຼາຍຄົນ ພີ່ນ້ອງເອີຍ. ເພາະທາງມັນກໍໄກ ຄ່ອນຂ້າງຊິໄກແຮງ. ໂຕ ເຮີ້ຍ ເຮີ້ຍ ໂອ້ ບໍ່ເຈັບທ້ອງບໍ່? ເຊົາແຫຼະ ເວົ້າແທ້. ແມ່ເຢັນພາໄປຫາຫືດຫາໝໍບໍ່ຈັກດອກ ແລ້ວເວົ້າເຊົາເອົາບາດນີ້. ເຊົາແທ້ອີ່ຫຼີ. ເຊົາແທ້ແນ່ນອນເນາະ. ໂຢ ຢ່າໄດ໋ ພີ່ນ້ອງເພິ່ນວ່າ ເວົ້າຍາກແຫຼະ ຈັບຫາມຂຶ້ນລົດ ລົດບ່າວລີວ່າຊັ້ນ. ເວົ້າຍາກຫຼາຍເນາະ. ຫາມນ້ອງຂຶ້ນລົດໂລດວ່າຊັ້ນ. ໂອ້ຍເນາະ ໄປເຮັດຈັ່ງຊັ້ນກໍບໍ່ໄຫວຕິ ພີ່ນ້ອງ. ອັນໃດກໍໄດ້ ທັກທາຍສະບາຍດີກັນຢູ່ເຮືອນນ້ອງພອນ ພີ່ນ້ອງເອີຍ. ບ້ານເທີບ ບ້ານເທີບ ຫຼື ບ້ານເທີມ ບໍ່ເອີ້ນແທ້ໆ ເອີ້ນຈັ່ງໃດນະ? ເຈົ້າກໍວ່າ ໂອ້ ໃຫ້ອ້າຍງົງຕາແຕກໄປລະບາດນີ້. ບ້ານເທີບໃຫຍ່ ເທີບບໍ່ ຫຼື ເທີມ? ເທີມໃຫຍ່. ບາງຄົນຄືວ່າເອີ້ນເທີບຫວາ? ໂອ້ ແຕ່ເທີມ ແລ້ວແຕ່ຜູ້ຊິເອີ້ນບໍ່? ໃສ່ຕົວ ອໍ ເອີ້ນ ໃສ່ຕົວ ທອ ເທີມ. ມີໄມ້ເອກອີກແມ່ນບໍ່? ຄືໄມ້ໂທ ໄມ້ເອກ ໄມ້ໂທ. ໄມ້ໂທ ໄມ້ໂທ. ໂດຍ. ຄັນວ່າເທີມນີ້ມັນສະຫຼະເອ ຕົວ ທ ສະຫຼະອິ ຕົວ ມ ນີ້ແມ່ນເທີມ. ເທີມມັນນີ້ແຫຼະ. ແລ້ວໃສ່ໄມ້ເອກ ໄມ້ໂທອີກເດ້ບາດນີ້ ພີ່ນ້ອງເອີຍ. ເປັນເທີບບໍ່? ເທີມ ເທີມ. ໂດຍ ບ້ານເທີມໃຫຍ່ ເທີມໃຫຍ່ ເທີມໃຫຍ່. ໂດຍ. ກໍຄືກັນກັບບ້ານເທີມນ້ອຍ. ເທີມນ້ອຍ. ສະບາຍດີເດີພີ່ນ້ອງເດີ ສະບາຍດີ. ສະບາຍດີຍາມແລງໆ ໃຜນະ? ໂດຍ ກໍວ່າແມ່ຮ້າງ. ຜູ້ແມ່ຮ້າງບໍ່ ຍາມມື້ວານນີ້ບໍ່? ໂດຍ. ຮ້າງແທ້ບໍ່ ຫຼື ຮ້າງປອມ? ຖາມຫຼານເດ້. ຮ້າງຈະໄດ້. ແຕ່ ບໍ່ຈັກວ່າແບບຖາມລາວວ່າບໍ່ໄດ້ເອົາ ແບບຖາມພໍ່ໃຫຍ່ເພິ່ນວ່າເພິ່ນເອົາ. ກະຢ່າເພິ່ນດອກ ເລື່ອງເພິ່ນເນາະ ຕອນນັ້ນເນາະ. ໂດຍ ແຕ່ຢ່າ ເລື່ອງສ່ວນໂຕເພິ່ນຕອນນັ້ນ. ໂດຍ ຢ່າເພິ່ນ. ແຕ່ນ້ອງກໍຖາມລາວຢູ່ ເອົາບໍ່ ມື້ວານນີ້ລາວເຂົ້າ ເອົາບໍ່ ລາວວ່າ ເອົາອີ່ຫຍັງ ແນ່ ລາວຖາມ ເອົາອີ່ຫຍັງ. ບໍ່ເມື່ອຍບໍ່ລະ? ແລະ ເອີຍ ຂະໜາດກໍມີເປຍເປຣດນະ ຢາກຄື ທຳງານແບບເສື້ອຜ້ານີ້ ແບບວ່າກິ້ງເກືອກໃສ່ເລີຍເດ້ພີ່ນ້ອງ ນ້ອງໆເພິ່ນຖືວ່າໂອເຄເລີຍ ເຮັດວຽກເຮັດງານນີ້ເນາະ. ຄັກຢູ່ ຄວັນກຸ້ມກຸ້ມ. ຕອນນີ້ກໍຢູ່ 6 ໂມງມາຊິທຸ່ມໜຶ່ງແລ້ວເດ້ພີ່ນ້ອງເອີຍ. ໂອເຄ ອ້າຍມີໄຟມາໃຫ້ຢູ່. ທຳງານຫາມລຸ້ມຫາມຄ່ຳ ເຜົາເຂົ້າໄປບັດນີ້. ໂອ້ຍ ປາດໂທ້ ຊິໄດ້ອາບນ້ຳກັນຈັກໂມງຈັກຍາມລະບັດນີ້? ບາງທີ 8 ໂມງກໍມີ 9 ໂມງ. ເມື່ອຄືນນີ້ 8 ໂມງພຸ້ນ. ຕອນອ້າຍເມືອຈັກໂມງ? ຢູ່ ອ້າຍເມືອ 8 ໂມງປາຍພຸ້ນຕິ ເມື່ອຄືນນີ້. ຄືກັນ ໜັກເຕີບຢູ່. ນີ້ ອ້າຍໃຫ້ເຈົ້າອ່ານນີ້ແດ່ບາດໜຶ່ງ. ອ່ານເປັນຢູ່ເຫລອພາສາລາວ? ເອົາ ຈັບ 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 ອ່ານເບິ່ງ. ນີ້ ໂຕນີ້ ອ່ານເບິ່ງ. ແມ່ນບໍ່? ອ່ານເບິ່ງ. ເພິ່ນຄອມເມັນມາໃນຊ່ອງອ້າຍ ອ້າຍລະແຄປມາໃຫ້ເບິ່ງ. ໂອ້ຍ ບໍ່ມີດອກ. ຮະ? ບໍ່ມີເລື່ອງເພັດດິນ. ຮະ? ບໍ່ມີ. ອ່ານອອກຢູ່ລະຫວາ? ໂດຍ. ຈະອ່ານ ອ່ານວ່າຈັ່ງໃດ? ອ່ານໃຫ້ອ້າຍຟັງໂລດ ບໍ່ເປັນຫຍັງ. ລະວ່າ ບ່າວລີ ນ້ອງພອນຖືພາມີລູກໃນທ້ອງ ນັ້ນນະ ມີລູກໃນທ້ອງ ອາການແບບນີ້ ແຕ່ນ້ອງບໍ່ກ້າເວົ້າຄວາມຈິງ ນ້ອງມີທ້ອງ ພານ້ອງໄປຝາກທ້ອງໃຫ້ໝໍດູແລລູກ ແລະ ແມ່ໃຫ້ປອດໄພ ບ່າວລີ. ທ້ອງກໍໄປ. ນ້ອງນະ ແມ່ນບໍ່ນ້ອງ ແມ່ນຫຼືບໍ່ແມ່ນ ຢ່າຕົວະກັນໄດ໋. ໂດຍ ພານ້ອງໄປຫາໝໍດີທີ່ສຸດ ຕອນນີ້ປ່ອຍໄປ ຢ້ານເປັນແນວອື່ນ. ພາສາລາວນ້ອງຊິເປັນແດ່ ແຕ່ວ່າພາສາໄທ ອ່ານໄດ້ຢູ່ເນາະ ໂດຍ ພາສາລາວນີ້ເນາະ. ໂດຍ. ແຕ່ເຈົ້າອ່ານເບິ່ງມັນມີຫຍັງແດ່ນະ ຫາອ້າຍແຄປໄວ້ໜ້ອຍດຽວໜຶ່ງ. ຈິງໆມັນຫຼາຍແຮງ ຄອມເມັນກ່ຽວກັບເຈົ້າ. ໄປແບບໃດ? ຮະ? ໄປແບບໃດ? ບໍ່ໄປແບບໃດ ມັນບໍ່ມີສັນຍານ ອ້າຍແຄປໄວ້ຊື່ໆນີ້. ຕອນນີ້ກໍເປັນໄປຫາ ເພິ່ນວ່າ ເພິ່ນຢ້ານແບບນ້ອງຖືພາ ອັນນີ້ບໍ່ມີ. ເພິ່ນວ່າເນາະ ບ່າວລີນ້ອງພອນນະ ມີທ້ອງ ກໍເປັນພາສາໄທ ກໍມີທ້ອງ ກໍວ່າຖືພານ້ອງໃນທ້ອງ ອາການແບບນີ້ ແຕ່ນ້ອງບໍ່ກ້າເວົ້າຄວາມຈິງ ນ້ອງມີທ້ອງ ຖືພາ ໄປຝາກທ້ອງໃຫ້ໝໍດູແລລູກ ແລະ ແມ່ໃຫ້ປອດໄພນະ ບ່າວລີ. ໂຢ ແມ່ນແທ້ບໍ່ເຮີ້ຍ? ບໍ່ມີ. ໂອ້ ໂຊກດີເດ້ ຈະໄປທ້ອງກັບໃຜ? ຊິໄປທ້ອງ ບໍ່ມີຜົວ. ໂຢ ມັນບໍ່ແນ່ໃດເຮີ້ຍ ເວົ້າ ແທ້. ບໍ່ ເຈົ້າເຫັນເອື້ອຍເຈົ້າໄປຫຼິ້ນໄປທ່ຽວໃສຢູ່ບໍ່ລະ? ບໍ່ໄດ້ໄປຫຼິ້ນ. ນີ້ແຫຼະ ຖາມມາແລ້ວກໍນອນພ້ອມກັນເທົ່ານັ້ນ. ງົງເດ້ ມີທ້ອງ ມີທ້ອງ. ເປັນທ້ອງຕອນໃດຕິລະ? ພີ່ນ້ອງເນາະ ນີ້ພີ່ນ້ອງ ນີ້ ໂຕນີ້ນີ້ເພິ່ນບອກວ່າ ຫາມຂຶ້ນລົດເລີຍ ບ່າວລີ ສາຍບຸນ. ມື້ນ້ອງເພິ່ນເຈັບທ້ອງແລ້ວບໍ່ຍອມໄປຫັ້ນນະ ພີ່ນ້ອງ ໃຫ້ຫາມຂຶ້ນລົດໄປເລີຍວ່າຊັ້ນ. ໂອ້ຍ ພີ່ນ້ອງ ຊິປານນັ້ນເນາະ ເຫັນວ່າກໍໄດ້ ໄປຮອດໂຮງບານຊັອກພໍແຮງອີກແລ້ວ ເວນອີກແລ້ວ ບ່າວລີກໍໄດ້. ບໍ່ຊັອກ ແຕ່ວ່າຢ້ານໄດ້ໄຫ້ທົ່ວໂຮງໝໍ. ຢ້ານໄຫ້ຮ້ອງໂອກໆຢູ່ຫັ້ນບໍ່? ໂດຍ ນ້ອງກໍອາຍຢູ່ ແຕ່ວ່າອາຍບໍ່ໄດ້ຫຍັງ ຄວາມມັນຢ້ານກົວ. ຂະໜາດແບບຄົນຫຼາຍ ຕອນນັ້ນຢູ່ໃນເຮືອນນີ້ແຫຼະ ມັນມີຮ້ານແບບຮ້ານຂາຍ ແລ້ວເພິ່ນມາຢ້ຽມມາຢາມ ນ້ອງຫັ້ນເມື່ອຍແດ່ ເຈັບທ້ອງແດ່ ແລ້ວເພິ່ນຊິສັກຢາ ເພິ່ນບອກໝໍນີ້ ແຕ່ຕອນແລກໆກໍບໍ່ໄດ້ໄຫ້ ເພິ່ນວ່າຊິສັກຫຼານ ແລ້ວບໍ່ໄດ້ໄຫ້ ບໍ່ໄດ້ສັກຫຼານແລ້ວ ຊິສັກນ້ອງອີກ ໂອ້ ໄຫ້ເລີຍບັດນີ້. ຕອນແລກໆຍັງຫົວຢູ່. ອັນ ມັນເຄີຍມີເຄສແບບວ່າ ຫຼານເຈົ້າໄຂ້ ໂດຍ ແລ້ວເພິ່ນມາສັກຫຼານ ໂດຍ ແລ້ວບັດນີ້ແລ້ວເພິ່ນຊິມາສັກເຈົ້າພ້ອມ ໂດຍ ເຈົ້າກໍໄຂ້ຄືກັນ? ບໍ່ ເຈັບທ້ອງຊື່. ພີ່ນ້ອງ ກໍບໍ່ຍາກດອກພີ່ນ້ອງ ຖ້ານ້ອງເພິ່ນທ້ອງກໍ ເຮົາເຈີນ້ອງເພິ່ນເລື້ອຍໆ ດຽວມັນກໍໃຫຍ່ອອກ ໃຫຍ່ອອກໃນທ້ອງເພິ່ນ ແມ່ນບໍ່? ໂດຍ ນ້ອງມັນ ທ້ອງມັນໃຫຍ່ໄປມື້ໜ້າຢູ່ແລ້ວ ພີ່ນ້ອງເອີຍເນາະ. ຄວາມລັບມັນບໍ່ມີດອກ. ແມ່ນ ຄວາມລັບບໍ່ມີໃນໂລກດອກເນາະ. ໂດຍ ວ່າແຕ່ວ່າທ້ອງອີ່ຫຼີກໍຢ່າໄປເອົາອອກເດີເຮີ້ຍ ຢ່າໄປເຮັດຊູຊີບເດີຫຼ້າເອີຍ ເດີ. ໂດຍ ມາຊ່ອຍກັນລ້ຽງໄດ໋. ເຊື່ອ ໂຢ ເນາະ ເຫັນວ່າກໍໄດ້ ບອກກັນນີ້ເດ້ເຮີ້ຍ ບຶດດອກຄົນລ້ຽງ. ເພິ່ນກໍເວົ້າວ່າຕ່າງໆນານາ ເພາະວ່າເພິ່ນເຫັນວ່າເຈົ້າເໝືອນວ່າມີຄວາມລັບຊີ້ນະລະ. ແບບຊິຊວນໄປຫາໝໍຈັ່ງໃດກໍບໍ່ໄປ ແບບຄ້າຍໆວ່າ ເຂົາເຈົ້າວ່າຢ້ານເຈົ້າ ຈະໄປຫາໝໍ ໝໍຕວດພໍ້ລູກເຈົ້າລະຢ້ານເຈົ້າບໍ່ກ້າເວົ້າຊີ້ນະ ເຂົ້າໃຈບໍ່? ຖາມໂລດ ແບບແມ່ຕູ້ ແບບພໍ່ຕູ້ເພິ່ນພາ ແມ່ນແລ້ວ ເພິ່ນຊິຢູ່ ເພິ່ນຊິເຫັນເຈົ້າ. ບໍ່ ເພິ່ນຊິເປັນໝໍ. ບໍ່ ແບບເພິ່ນພາໄປໂຮງໝໍແຕ່ລະເທື່ອຫັ້ນ ຍາກທີ່ສຸດ. ໂອ້ ຍາກທີ່ສຸດເລີຍແມ່ນບໍ່? ໂດຍ ແຕ່ໃດແລ້ວແມ່ນບໍ່? ໂດຍ ແຕ່ນ້ອຍ. ໂດຍ ແບບແມ່ນແບບເຫັນແມ່ຕູ້ປະຕູ ເພິ່ນເຫັນແບບເຈັບແຮງ ເພິ່ນຈຶ່ງຈັບແມ່ນຈັ່ງຊີ້ ຈັບແມ່ນໝົດເລີຍ ແລ້ວເພິ່ນ ແມ່ນແທ້ບໍ່ລະ ແບບນີ້ບໍ່ເອື້ອຍເຈົ້ານະ? ໂດຍ ອັນນີ້ກໍ ແມ່ຕູ້ເດ້ ຖາມແມ່ຕູ້ ແລ້ວຈັບແມ່ນ ຕີງບໍ່ໄດ້ຫຍັງບັດນີ້ ແລ້ວກໍນອນ ຈັບແມ່ນ. ອ້າຍກໍຊິໄດ້ແບບວ່າມັນບໍ່ຢາກໃຫ້ມັນມີອີ່ຫຍັງຄ້າງຄາໃຈວ່າຊັ້ນຊະ ພີ່ນ້ອງ ແບບວ່າມັນເໝືອນວ່າເຮົາຍັງບໍ່ໄດ້ຖາມນ້ອງເພິ່ນ ແລ້ວມັນເໝືອນອີ່ຫຍັງມີຫຍັງແບບຄ້າງຄາໃຈຢູ່ຫັ້ນນະ. ເປັນຫຍັງ ກໍຊິໄດ້ຮູ້ພີ່ນ້ອງເນາະ FC ເພິ່ນກໍສົງໄສໄດ້ຫຼາຍຄົນ ໂດຍ ເພິ່ນກໍໄປຄິດໄປຕ່າງໆນານາຫາເອົາ. ໂດຍ ເພາະວ່າເຈົ້າເປັນຄົນຢ້ານເດ້ ບໍ່ໄປຈັກເທື່ອບໍ່ຊິ. ໂດຍ ຖາມໂລດ. ເປັນຫຍັງ? ບໍ່ເປັນຫຍັງບໍ່? ໂດຍ ຖ້າໄດ້ເຈັບທ້ອງແບບໃນທ້ອງນ້ອຍຊື່. ແຕ່ຕອນເຮົາຊິເປັນປະຈຳເດືອນເຈັບແທ້. ເອົ້າ ມື້ນີ້ກໍຄວາມຈິງກະຈ່າງແລ້ວບາດນີ້ ພີ່ນ້ອງເອີຍ ກ່ຽວກັບນ້ອງພອນ. ອຶດໃຈຢ້ານທ້ອງ. ຮະ? ອຶດໃຈຢ້ານທ້ອງ. ບໍ່ຮູ້ແຫຼະ. ປາໂຕ ຕໍ່ຜ້າມາພັນນຳ. ຜູ້ ໂຕ ພີ່ນ້ອງເອີຍ ຄວັນກຸ້ມກຸ້ມຍາມມື້ແລງເນາະ. ໂອ້ຍ ມັນກໍຍາມຄ່ຳຍາມແລງ ທາງນ້ອງໆເພິ່ນກໍບໍ່ມີຄຳວ່າຖອຍ ມີແຕ່ສູ້ ສູ້ແລ້ວກໍສູ້. ໄປຫາເຫັດຈັກໂມງ ໄປຫາເຫັດມື້ນີ້ຫັ້ນນະ? ໄປຫາແຕ່ເຊົ້າເລີຍ. ເຊົ້າຈັກໂມງ ເຊົ້າເຈົ້າ? ປະມານ 5 ໂມງ 6 ໂມງ. ປາໂທ້ ໄດ້ສະເພາະໃນຖ້ວຍຫັ້ນບໍ່? ໂດຍ. ໄປແຕ່ເຊົ້າ ແລ້ວຄົນໃນບ້ານມາເຈີ ເພິ່ນວ່າເປັນຫົວໜ້າຈີນ. ຮະ? ເພິ່ນຊິແລ່ນ ເພິ່ນເຫັນນ້ອງໃນສວນວິກເດ້ ແລ້ວເພິ່ນວ່ານ້ອງເປັນຫົວໜ້າຈີນ. ຫົວໜ້າຈີນ? ໂດຍ ໃສ່ເສື້ອຕົວນີ້ແຫຼະ. ເຂົາແລ່ນບັດນີ້. ໂດຍ ເຂົາຢືນຢູ່ຈັ່ງຊີ້ແຫຼະ ເຂົາວ່າ ບັດເຂົາມາໃກ້ ເພິ່ນຮ້າຍ ເພິ່ນວ່າ ຢ່າຫ້າມເຮັດຈັກເທື່ອເດີ ແບບນີ້ເດີ. ເອົ້າ ເຮັດໃຫ້ໝູ່ເຕະໄມ້ເຕະຕໍ ເພິ່ນຢ້ານ. ເອີ ເອົາ ຊ່າງວ່າແທ້. ເລີຍເພິ່ນຢ້ານໄປແຕ່ເຊົ້າ. ເອີ ພີ່ນ້ອງເອີຍ ໂອ້ ຄວັນກຸບ ໂອ້ ພໍດີໄດ້ຖ້ວຍໜຶ່ງເນາະ. ໂດຍ. ໄດ້ສົດກິນຢູ່ນຳຄລິບລຸງເຮີມ ບ່າວລີກໍໄດ້ ນ້ອງເພິ່ນແກງສູ່ກິນວ່າຊັ້ນ ພີ່ນ້ອງເອີຍ. ເອົາ ຄ່ຳລົງ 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 ຄ່ອຍຄ່ຳລົງແລງບາດນີ້ກໍໄດ້ ຄ່ຳໄວຄ່ຳວາດີເດ້ພີ່ນ້ອງເອີຍ. ບໍ່ໄວແຫຼະ ເພາະວ່າເຮົາກໍໄປຫຼາຍທາງເນາະ ຫຼາຍທາງໄປ. ໂອ້ ບໍ່ໄດ້ເຄືອງເລີຍບໍ່ບາດນີ້ທ້ອງເຈົ້າຫະ? ບໍ່. ນະ ໄປຊ່າງໄປຄືວ່າເຊົາໄວແທ້ບາດນີ້. ກິນຢາ. ຢາຕົວໃດແຫຼະ? ຢາໂຕແບບບ່າວຕູນລາວຊື້ໃຫ້. ເອີ ດີອີ່ຫຼີຊະນີ້ ຟັງວ່າ. ແຕ່ເກົ່າຍັງເຈັບຢູ່ ແຕ່ເກົ່າ. ດີອີ່ຫຼີ. ໂດຍ. ດີແລ້ວ ດີແລ້ວເນາະ ຊິໄດ້ຈຳໄວ້ ແລ້ວກໍເທື່ອໜ້າເທື່ອໃນກໍຊິໄດ້ຊື້ມາອີກ. ຄິດກຸ້ມກຸ້ມພີ່ນ້ອງ. ເອົາ ບັນຍາກາດຍາມຄ່ຳໆ ຍາມແລງໆ ພີ່ນ້ອງເອີຍເນາະ ນ້ອງເພິ່ນພາກັນກົນຕໍເນາະ. ບ່າວລີກໍມີຄວາມຂ້ອງໃຈທີ່ FC ເພິ່ນຖາມມາ ກໍຈິງໆ ກໍຖາມຫຍອກນ້ອງເພິ່ນເທື່ອໜຶ່ງແລ້ວແຫຼະ ເທື່ອໜຶ່ງສອງເທື່ອແລ້ວແຫຼະ ກັບບ່າວຍາວ ໃນຄລິບບ່າວຍາວຕົວນັ້ນ ຕ່າງຖາມຫຼິ້ນຖາມອີ່ຫຼີນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່ານ້ອງເພິ່ນນີ້ຄືເຫັນນີ້ແຫຼະພີ່ນ້ອງ ຢູ່ບ້ານນອກຄອກນາ ຊິໄປທ່ອງໄປໃສກໍໄປ ເປີເຊັນມັນກໍຢາກໜ້ອຍຢູ່ເນາະ ພີ່ນ້ອງ. ຖ້າທ້ອງແລ້ວແມ່ນເອົາເລີຍ. ເອົາເລີຍບໍ່? ໂດຍ. ຈະໄປເຮັດຢູ່ທີບໄດ້? ບໍ່ແມ່ນ. ຄັນແບບຄົນໃນບ້ານເຮົາທີ່ເຫັນວ່າທ້ອງ ແມ່ນແບບເພິ່ນຂໍແມ່ນຊັ້ນລະ. ເຫັນວ່າຄັນເຈົ້າບໍ່ຢາກລ້ຽງກໍແມ່ນຄົນອື່ນລ້ຽງ? ບໍ່ແມ່ນ ແບບຜົວມາຂໍແມ່ນຈັ່ງຊີ້ ມາໝັ້ນໄວ້ ແລ້ວຈັ່ງທ້ອງ. ຄື ອ້າຍບໍ່ເຂົ້າໃຈ. ບໍ່ເຂົ້າໃຈ. ຄັນວ່າມີຜົວແລ້ວຈັ່ງທ້ອງຊີ້ບໍ່ ຫຼືວ່າຈັ່ງໃດ? ໂດຍ. ເພາະວ່າມັນກໍເຄີຍມີກໍລະນີເຂົາເຈົ້າ ຄືວ່າແຫຼະ ບໍ່ເວົ້າດອກ ພໍແລ້ວພີ່ນ້ອງເອີຍ. ສ່ວນຫຼາຍຊິມີທ້ອງບໍ່ມີພໍ່. ເອີ ນັ້ນແຫຼະ ປະມານນັ້ນແຫຼະ. ເຈົ້າກໍຄືຊິຮູ້ແລ້ວວະ. ເຂົ້າໃຈ. ແມ່ນຫຍັງ ບໍ່ ຮາກມັນເລິກອີ່ຫຼີລໍອັນນີ້. ແມ່ຮ້າງ ແມ່ຮ້າງ. ໃຜແມ່ຮ້າງ? ບ່າວຍາວເອີ້ນຢູ່ໃສແລ້ວ? ເດ້ ແມ່ຮ້າງນີ້. ບໍ່ແມ່ນ. ນີ້ເສື້ອສີຊົມພູນີ້. ບໍ່ແມ່ນ ຜູ້ໜຶ່ງ ຜູ້ໜຶ່ງ. ອັນນີ້ເດ້ ນີ້ ນີ້ ນີ້ນ້ອງເຈົ້ານີ້ ບໍ່ແມ່ນແມ່ຮ້າງບໍ່? ແມ່ຮ້າງ. ນີ້ ແມ່ຮ້າງລູກຕິດ. ແມ່ຮ້າງລູກຕິດ. ໂດຍ ຊີວິດບໍ່ດີປານໃດເນາະ. ໂດຍ. ເອີ ອົດເອົາ ອົດເອົາ ສູ້ໆເນາະ ມາໃຫ້ກຳລັງໃຈນ້ອງໆເພິ່ນ ພີ່ນ້ອງເອີຍ ມາຊ່ອຍຊູກັນ. ກະບ່າວລີກະມື້ຄືນນີ້ໄດ້ສັ່ງໄມ້ສັ່ງຕອກໃຫ້ນ້ອງເພິ່ນ ແລ້ວກະຟັງເບິ່ງ ດຽວມັນພໍແນວໃດກໍຈັ່ງຊິຫາສັ່ງມາເພີ່ມອີກ ເພາະວ່າເງິນກໍຍັງເຫຼືອຢູ່ 2 ລ້ານປາຍນຳບ່າວລີກໍໄດ້ ກໍຄື ແຕ່ວ່ານ້ອງມີຂ່າວດີ. ມີຂ່າວດີແບບໃດ? ທາງບ່າວຕູນເພິ່ນວ່າມີຜູ້ໃຫຍ່ໃຈດີຊິ ໂດຍ ຊ່ອຍເສົາ. ໂອ້ ດີໃຈທີ່ສຸດໃນໂລກເລີຍ. ດີໃຈທີ່ສຸດເລີຍ. ໂດຍ. ເພິ່ນຊິຊ່ອຍເສົາ. ໂດຍ. ເພິ່ນຊິຊື້ເສົາໃຫ້ອີກບໍ່? ໂດຍ. ໂອ້ ຄັກແລ້ວພີ່ນ້ອງ ເພິ່ນຊິຊື້ອີກຈັກຕົ້ນຫັ້ນນະ? ສາມ. ເອີ ໂອ້ຍ ດີແລ້ວພີ່ນ້ອງເອີຍ. ໂດຍ. ກໍເທົ່າກັບມັນເປັນ 12 ຕົ້ນ ຄືອ້າຍເວົ້າວານນີ້ແຫຼະເນາະ. ໂດຍ. ເພາະອ້າຍວ່າຊິ ຄືບ່າວລີເວົ້າວ່າຊິເຮັດເຮືອນໃຫ້ນ້ອງເພິ່ນນີ້ 12 ຕົ້ນພີ່ນ້ອງເອີຍ. ຢາກໃຫ້ມັນໄດ້ໃຫຍ່ໆແດ່ ເພາະວ່າຄອບຄົວໃຫຍ່. ບັດເຮົາຊິຫາຢູ່ໃສບັດນີ້ລະ? ຍັງບໍ່ ເສົານະ ຍັງບໍ່ຮູ້. ເຈົ້າສັ່ງມາໂລດເດີ ຖາມແມ່ເຈົ້າ ຖາມເອື້ອຍເຈົ້າ ເມືອແລ້ວບໍ່ເອື້ອຍເຈົ້ານະ? ເມືອແລ້ວ. ສັ່ງມາໂລດເດີ. ມີຢູ່ບໍ່ເບີເພິ່ນ ຖ້າຮູ້ຈັກເພິ່ນໃຫ້ຄົນຮູ້ຈັກຫັ້ນ? ບໍ່ມີເບີລະ. ເຮັດຈັ່ງໃດເດ້ບາດນີ້ ເສົາເທົ່າໃດເພິ່ນຖາມ ເພິ່ນຂາຍກັນ? ບໍ່ຮູ້. ຖາມເດີ ຖາມຂໍ້ມູນມາແດ່ເດີ. ໂດຍ. ເອີ ກັບແທ້ອ້າຍນີ້ ອ້າຍກໍຖາມຊ່າງຢູ່ ກີ້ນີ້ກໍຖາມຊ່າງຢູ່ບ້ານພຸ້ນດອກ ອ້າຍຮູ້ຈັກເພິ່ນ ແຕ່ເພິ່ນວ່າກໍເພິ່ນມາເຮັດໄດ້ຢູ່ເຮືອນເຈົ້ານະ. ແຕ່ວ່າເພິ່ນກໍຕ້ອງຄຸຍກັນກ່ອນວ່າລາຄາເພິ່ນຊິເອົາເທົ່າໃດ. ແຕ່ຊ່າງຢູ່ບ້ານເຈົ້ານີ້ເຈົ້າຍອມແລ້ວເນາະ? ບໍ່ມີ. ບໍ່ມີແລ້ວເນາະ? ໂດຍ. ກະຢ່າແລ້ວ ດຽວອ້າຍຊິຫາມາດອກ ຄັນວ່າມັນຍາກກະ ມີເງິນມີທອງພໍ. ອັນໜຶ່ງໄວ້ ເມື່ອຍບໍ່? ເປັນຫຍັງເກາະ? ຫິວນ້ຳ. ເອີ ໄປກິນນ້ຳກ່ອນ. ຄວັນກຸ້ມຄຸບ ໂອ້ຍ ພີ່ນ້ອງ. ມາຂຸດດິນຊ່ອຍບໍ່ນາງ? ເອີ ຊ່ອຍອ້າຍພອນບໍ່? ມາແມ. ດີເດ້. ເລິກອີ່ຫຼີເນາະນີ້. ໂຕມ່ວງບໍ່ໄດ້ແມ່ນທຳມະດາເດ້ພີ່ນ້ອງ. ໂອ້ ມາຟັນເນາະ ມີຟ້າຜ່າປະຕູເມື່ອຄືນແລ້ວບໍ່? ໂດຍ ຄືນແລ້ວ. ຢືມໄປຢືມມາຢູ່ພ້າລາວກໍໄດ້ ພີ່ນ້ອງເອີຍເນາະ. ບັນຍາກາດ ປິບໍ່ລະ? ປິຊ່ວຍອ້າຍປະ? ຊ່ອຍບໍ່ນາງ? ຄວັນກຸ້ມຢູ່ ໂຍ ລາວວ່າ ບໍ່ເອົາຄືກັນແລ້ວ ຂ້ອຍອາບນ້ຳແລ້ວ ລາວວ່າ. ເອົາ ຖືວ່າໄດ້ຮັບຂ່າວດີເພີ່ມເຕີມເນາະນ້ອງເນາະ. ໂດຍ ໄດ້ເສົາມາເພີ່ມແລ້ວ ເອົາ ຫາຍຫ່ວງໄປແລ້ວ ເຮົາກໍໄດ້ບັດນີ້ ໄດ້ເສົາເພີ່ມອີກສາມຕົ້ນ. ເອີ ໂຊກດີ ໂຊກດີ. ແລ້ວກໍຫາສັ່ງໄມ້ຄືໄມ້ຄາງມັນພຸ້ນແຫຼະມາບັດນີ້ ໄມ້ສີ່ແປດກໍໄດ້ແລ້ວ ແຕ່ວ່າຊິພໍບໍ່ພໍກໍຈັ່ງວ່າກັນເນາະ. ສັ່ງໄມ້ອັນສີຍົວ ເສົາກໍໄດ້ແລ້ວພີ່ນ້ອງ ກໍຍັງອີກຫຼາຍເຕີບເນາະ ແລ້ວຈັ່ງວ່າກັນ ໂຕນັ້ນ. ກິນນ້ຳ ຫິວນ້ຳຕິ? ໂດຍ. ໂອ້ໂຕ ຄວັນກຸ້ມກຸບ ພີ່ນ້ອງ. ນ້ຳກິນເພິ່ນກະ ກະລອນເບົາລີຊື້ມາໃຫ້ຫັ້ນແຫຼະພີ່ນ້ອງເອີຍ. ໂດຍ. ໂອ້ ຈູດສອງຂ້າງເລີຍພີ່ ທາງນີ້ກໍໄດ້. ພີ່ນ້ອງເອີຍ ຕົ້ນໝາກພ້າວເຮົາກໍຄວັນກຸ້ມຢູ່ທາງກາງນີ້. ເອີ ໂຕ ພີ່ນ້ອງເອີຍ ຕອນນັ້ນເດ້ ຍັງຢູ່ບໍ່? ຍັງ. ເອີ ຫົກໄວ້ຢູ່ນີ້ ນີ້ບໍ່? ຫົກກົ້ນຫົວ. ໂດຍ. ເອີ ບໍ່ພໍລະຕິ ບໍ່ພັກຜ່ອນຕິ ມືດແລ້ວເດ້ເຮີ້ຍ ໄຫວຢູ່ບໍ່? ພັກບໍ່? ເອົາເລີຍ. ພໍແລ້ວໄດ໋ ມືດແລ້ວໄດ໋ ມື້ອື່ນຈັ່ງລຸຍໃໝ່. ເປັນຫຍັງ? ເມື່ອຍເດ້. ອ້າວ ກະໄມ້ມັນກໍຕຸບ ເອີ ແຕກເຄືອແຕນເລີຍ. ພີ່ນ້ອງ ເກີດມາ ເກີດມາ ພະນາວປິຕົວນັ້ນ ພະນາວ. ໄປນັ່ງພັກກ່ອນ. ເຈົ້າປິໂຣເຕີບ. ໂອ້ ງົວກໍມາເລີຍ. ເອີ ມາ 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 ພັກກ່ອນ ພັກກ່ອນ. ໃສອັນອີຫຼ້າເພິ່ນ ເຈົ້າຮູ້ຈັກກັບເພິ່ນບໍ່ຫະ? ຮູ້ຈັກ. ຮະ? ຮູ້ຈັກຢູ່. ເປັນໝູ່ກັນບໍ່? ເປັນໝູ່ແບບທຳມະດາ. ທຳມະດາ. ໂດຍ. ໃຜນະ ມານີ້ດູຫະ ມາແຕ່ໃສນະ? ຮະ? ເອີ ນີ້ມານັ່ງນຳນີ້ແດ່ຈັກໜ່ອຍ. ໄປໃສນະ? ໄປເປົ່າ. ໄປເປົ່າ. ໂດຍ. ເປັນຫຍັງຈຶ່ງໄປເປົ່າ? ບໍ່ສະບາຍ. ໂອ້ຍ ບໍ່ສະບາຍຊິໄປເປົ່າ ກິນຢາແຫຼະ. ກິນຢາບໍ່ຫາຍ. ບໍ່ກິນຢາແລ້ວບໍ່ເຊົາ. ໂດຍ. ສະບາຍດີນ້ອງ. ໂດຍ ສະບາຍດີ. ເອີ ໂອ້ ໄດ້ໝີ່ເຕັມຖົງໜຶ່ງ. ໂອ້ ດຽວ ມາເອົາຊ່ອຍແດ່ນະ ເອົາຊ່ອຍເອື້ອຍເຈົ້າແດ່ນີ້. ອັນນີ້ບໍ່ ບໍ່ຍາວບໍ່ ແມ່ຮ້າງ ແມ່ຮ້າງນະ. ເອີ ເອີ ເອົາອັນນີ້ກ່ອນ. ພ້າວບໍ່? ພ້າວຢູ່ບໍ່? ອ້າຍຄຸຍນຳແມ່ຈັກ 2 ນາທີປະ ຄັນບໍ່ພ້າວ. ບໍ່ພ້າວ. ອັນນີ້ນ້ອງສາວບໍ່? ໂດຍ. ເອີ ມາພີ້ ມາພີ້ຊະ ມາເຮືອນນ້ອງພອນພີ້ໄດ້ບໍ່? ລຶ້ງກັນຢູ່ລະຫວາກັບນ້ອງພອນນີ້? ໂດຍ. ມາພີ້. ເອີ ໄປເປົ່າຢູ່ໃສ? ຢູ່ເຮືອນນ້າບ່າວ. ເອີ ເຫຼື້ອມຕາບໍ່? ເຕີງໄລ ບໍ່ ລະວ່າລາວຢາກໄປແລ້ວ. ຢາກໄປແລ້ວ. ລາວຢາກໄປເປົ່າແລ້ວ. ເອົາ ໄປ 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 ໄປຊະ ຂອບໃຈຫຼາຍໆ ບໍ່ໄດ້ວ່າບໍ່ຟ້າວເນາະ ໂຕວ່າໂຕ ຢ້ານເພິ່ນບໍ່ຢູ່ ຈະໄດ້ຄັນໃດ ເອົາ ໂຕວ່າໂຕບໍ່ຟ້າວເນາະ ກໍຊິຖາມຈັກໜ້ອຍວ່າຊັ້ນ ເນາະ ພີ່ນ້ອງເອີຍ ແມ່ຮ້າງໃຊ່ບໍ່ ບໍ່ຍາວ? ແມ່ຮ້າງ ຮະ? ຮ້າງຂັນໝາກ ຮ້າງຂັນໝາກ ຮ້າງຂັນໝາກແບບໃດ? ອ້າວ ວ່າຊິມາຂໍວານນີ້ບໍ່ໄດ້ຊ້ຳ ເວົ້າແທ້ ແທ້ ນ້ອງເພິ່ນວ່າມື້ກີ້ນີ້ ແບບວ່າມັນຍັງຕົກລົງກັນບໍ່ໄດ້ຫັ້ນນະ ຮ້າງຂັນໝາກ ອໍ ລາວວ່າຜູ້ຜົວນັ້ນໄປຮອດພຸ້ນ ຢາກໄດ້ເມຍເມືອຢູ່ເຮືອນ ບັດຜູ້ເມຍກໍ ຢາກໄດ້ຜົວມາຢູ່ ໄດ້ຜົວມາຢູ່ເຮືອນ ໂອ້ ຕ່າງຄົນຕ່າງບໍ່ຍອມກັນ ບໍ່ ເພິ່ນ ຄື ປະມານນັ້ນແຫຼະ ຄືຍົກຕົວຢ່າງນີ້ ບ່າວຍາວຢາກໄດ້ນ້ອງພອນນີ້ເມືອຢູ່ເຮືອນ ນ້ອງພອນບໍ່ຢາກໄດ້ຂ້ອຍມາຢູ່ເຮືອນ ນ້ອງພອນຢາກໄດ້ເຈົ້ານະມາເຮັດນາຢູ່ພີ້ ແມ່ນ ເພາະວ່າທາງນ້ອງปิ๊ກເພິ່ນເມື່ອກີ້ນະ ກໍບໍ່ມີຄົນຢູ່ນຳແມ່ ແມ່ນ ຢາກເອົາຜົວມາຢູ່ເຮືອນນຳ ກໍເລີຍພິຈາລະນາເບິ່ງກ່ອນບາດນີ້ ປະມານນັ້ນ ກໍລາວກໍຍັງວ່າຢ່າໄດ້ລາວວະ ແມ່ຮ້າງໄມ້ຄົນ ແມ່ຮ້າງ ຮ້າງ ຮ້າງຂັນໝາກ ຮ້າງຂັນໝາກ ປະມານນັ້ນນະ ຕາມທີ່ລາວເວົ້າມາ ຕາມທີ່ລາວເວົ້າມາ ໂດຍ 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 ບອກບໍ່ຮູ້ເລີຍເນາະ ບໍ່ຮູ້ແລ້ວ ແມ່ຮ້າງບໍ່ເຈົ້າກະ ພຸ້ນ ພຸ້ນ ທາງຫຼັງພຸ້ນ ຖາມມັນຖືກຄົນແດ່ ຂ້ອຍເອົາຄອມເມັນໃຫ້ລາວອ່ານ ມັນແຕກຈ້າກີ້ນີ້ ໃຜນະ ເອົາ FC ວ່າລາວທ້ອງ ໃຫ້ອ່ານເບິ່ງສົດໆເລີຍກີ້ນີ້ ນ້ອງພອນບໍ່? ແມ່ນ ລາວວ່າຈັ່ງໃດຊະ? ມັນທ້ອງກັບໃຜ ຄ່ຳມາແລ້ວກໍນອນແລ້ວ ໂຍ ເວົ້າບໍ່ໄດ້ເນາະ ເຈົ້າລອງໄປຂີ້ໄປຍ່ຽວ ຫຍອກ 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 ທ້ອງກັບກໍໄຜ ຂ້ອຍວ່າ ຫຍອກເດີນ້ອງເດີ ໂດຍ ໂຍ ເວົ້າບໍ່ໄດ້ເອີຍເນາະ ລົງມາໄປຍ່ຽວກັນໃນຕູ້ເດີ ໂຍ ແຕ່ວ່າຄັນວ່າທ້ອງນະບໍ່ຍາກດອກ ອີກບໍ່ເຫິງກໍປຸ້ງຂຶ້ນ ປຸ້ງຂຶ້ນ ເຊື່ອ ດຽວຄວາມຈິງກໍປາກົດເນາະຫຼ້າເນາະ ໂດຍ ເບິ່ງຄຸນໝໍຊິຕວດເບິ່ງ ທ້ອງພໍດີ ຮະ ທ້ອງ ເບິ່ງໝ່ອງໃດ? ອັນນີ້ແບບວ່າເຮົາ ເພາະວ່າເຫັນເພິ່ນມັນອອກສາທາລະນະ ອອກເບິດແລ້ວນະ ມື້ນັ້ນເບົາລີກໍແຊວກັບນ້ອງ ແຊວນຳຊ່ອງເບົາຍາວເດ້ ໜ້າກໍຊີດ ປາກກໍຊີດ ທ້ອງພໍດີ ນີ້ເບົາຍາວ ນີ້ປະຕູນ ນີ້ເຈົ້າອ່ານເບິ່ງໂລດ ນີ້ຄອມເມັນໂຕພາສາລາວໂຕຫຼາຍໆນະ ເຈົ້າອ່ານເບິ່ງ ບ່າວດີ ນ້ອງພອນຖືພາ ມີນ້ອງໃນທ້ອງ ອາການແບບນີ້ ແຕ່ນ້ອງບໍ່ກ້າເວົ້າຄວາມຈິງ ນ້ອງທ້ອງ ພານ້ອງໄປຝາກທ້ອງໃຫ້ໝໍດູແລ ແລະ ແມ່ໃຫ້ປອດໄພ ບ່າວດີ ໄປ ໄປຝາກທ້ອງ ຝາກທ້ອງ ຈັກເດືອນແລ້ວ? 5 ເດືອນ ສາລະພາບມາເລີຍນີ້ 5 ເດືອນ ທ້ອງ 5 ເດືອນ 5 ເດືອນຍັງທ້ອງນ້ອຍແທ້ ບໍ່ ກຳລັງຈໍ່ນີ້ ຂ້ອຍເບິ່ງນີ້ ກຳລັງ ປະມານ 2 ເດືອນ 2 ເດືອນປາຍ ຄັນວ່າທ້ອງ ບໍ່ຕ້ອງເກົາຫົວຫຼອກ ດຽວກໍຮູ້ ທ້ອງກັບໃຜລະ ບອກຕົງໆ ໃຜຍັງລືມຂ້ອຍວ່າ ບໍ່ມີ ຕິດຕໍ່ ພໍ່ຂອງເດັກຢູ່ໃສ? ພໍ່ຂອງເດັກຢູ່ໃນ? ຢ່າເລີຍ ເປັນນ້ອງວ່າບໍ່ໄດ້ທ້ອງ ແຊວໆ ແຊວໆ ກໍຕ່າງແຊວຕ່າງເວົ້າຕ່າງຖາມນີ້ແຫຼະ ເພາະວ່າ FC ເພິ່ນກໍຄອມເມັນມາແຫຼະ ໂດຍ ເຮົາກໍຢາກເວົ້າໃຫ້ມັນກະຈ່າງຫັ້ນນະ ທ້ອງບໍ່ທ້ອງດຽວກໍຮູ້ ແມ່ນ ເພາະວ່າມັນ ອັນນີ້ມັນຫຼອກກັນຕົວະກັນບໍ່ໄດ້ ແມ່ນ ມັນເບັງຂຶ້ນເບັງຂຶ້ນດອກບັດເລີຍ ຂຶ້ນໄຂ້ຂຶ້ນຕໍ່ ເຈົ້າວ່າກິນອີ່ມຂ້ອຍກໍບໍ່ເຊື່ອ ຈັ່ງໃດ ນ້ອງເພິ່ນວ່າຄັນບໍ່ເຊື່ອລະໄປຖາມແມ່ຕູ້ລາວກໍໄດ້ ນ້ອງນະເປັນຄົນແຄະໄປຫາໝໍຕັ້ງແຕ່ນ້ອຍແລ້ວ ຢ້ານແບບນີ້ ຖາມເຈົ້າໄດ້ໄປລົງມາຂີ້ມາຍ່ຽວກາງຄືນເນາະ ວ່າໂດ ເຈົ້າກະ ແມ່ນ ແບບເຮົາເຄີຍຢ້ານເຂັມຫັ້ນນະ ຖາມແມ່ຕູ້ກໍໄດ້ ແຕ່ຍາມໃດເພິ່ນສັກ ເພິ່ນຈັບແມ່ນຈັ່ງຊີ້ ຕີງເລີຍ ເປ້ເລີຍ ໃສ່ເລີຍບາດນີ້ ນີ້ບໍ່ ເຮັດ ໄປໆ ແລ້ວຈັ່ງວ່າກັນຊັ້ນນະ ດຽວປະທານເພິ່ນມີແນວແຊບໆມາສູ່ກິນມື້ນີ້ເດີ ແຊວນ້ອງເພິ່ນ ກິນເຂົ້ານຳກັນອີກຈັກເທື່ອໜຶ່ງເດີ ໄປແລ້ວຈັ່ງວ່າກັນໄປ 1 ທຸ່ມເນາະ ແລ້ວຈັ່ງວ່າກັນ ບາຍບາຍເນາະ ຈັ່ງວ່າກັນ ເລີຍ ຢູ່ດີມີແຮງ ບາຍບາຍ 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 ໂອເຄ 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 ເລກຫຍັງຊິອອກມື້ນີ້ ຈັນບໍ່ຖືກ ຈຳບໍ່ຖືກ ຈະລອງເວົ້າເບິ່ງຄົນລະໂຕໄປ ຖືກບໍ່ຖືກກໍຊ່າງມັນ. ວ່າໄດ້ພວມເພິ່ນຂາຍມັນທັນເມືອນີ້. ເລກຫຍັງ? ເອົາໄວ້ເນາະ ອັນນີ້ ແລ້ວມາຖືກໄອ້ຮ້າຍ. ເວົ້າໂລດ ເວົ້າໂລດ. ບໍ່ມີໃຜໃຫ້ດອກ. ແມ່ງກະເບື້ອ ເລກເສືອ ເລກສິງ ເລກໝາ ເລກພະຍານາກ. ຄົນລະໂຕ ເອົາ ຈະມັກເລກຫຍັງ? ເລກນົກ. ເຄີຍຊື້ຢູ່ບໍ່? ມັກ. ຮະ? ເລກແຫຼວ. ເລກແຫຼວ. ແຫຼວເຮີ້ຍ ສັດປີກ. ເຈົ້າເດ້ ຂໍໂຕໜຶ່ງລະ. ຮະ? ຮະ? ບໍ່ເອົາຄືກັນ ແບບໃນສ່ວນ ເລກໝາ ມັກຫັ້ນນະ. ເລກໝາ ເລກເສືອ ເລກສິງ ເລກນົກຍູງ ນົກຍາງບໍ່? ເລກໄກ່ ເລກໜູ. ໜ້າໄປແຕ່ ເລກຫຍັງນະ? ບໍ່ຖືກຢ່າໃຫ້. ເອີ ບໍ່ເປັນຫຍັງ ເລກຫຍັງ? ເລກກົບ. ໂອ້ ເຈົ້າຊື້ເລກກົບບໍ່? ນີ້ ນີ້ ກິນຫຍັງອີກລະເພິ່ນນີ້? ຜູ້ນີ້ຊື້ເລກກົບ ເລກແຫຼວ. ແຫຼວ ເອົາເລກແຫຼວໄດ້ 5,000. ເອົານະ ອ້າຍ ເລກແຫຼວ 30. 5,000 ພໍແລ້ວ. ໃຫ້ຂ້ອຍຊື້ໃຫ້ຂ້ອຍແດ່ເດີ 30 ເດີ. ໄປໆ ແລ້ວຈັ່ງວ່າກັນ ຊື້ເລກກ່ອນເພື່ອເຮງ. ນ້ອງພອນບອກຫວຍເດ້ພີ່ນ້ອງ ຄັ້ງແລກເດ້ນີ້ ເປັນໄປທຸກທີບແລ້ວບັດນີ້. ກະຕ່າງເວົ້າຫຼິ້ນເວົ້າຫຍອກກັນ ກະຊື້ເອົາ ອຸດໜູນລາວ ລາວມາຂາຍຈົນມືດຫັ້ນນະ. ຊື້ໃຫ້ແດ່ເລກແຫຼວ 30 ພັນ.